ລະລືມບໍ່ໄດ້ຄືກັນ ບຸກຄົນທີ່ເປີດໂອກາດເນາະ. ຂໍສຽງຕົບມືດັງໃຫ້ວ່າທີ່ຂາວສະຕາ ໜຸ່ມໄພ ອ່ອນສີມາ. ຂ້າພະເຈົ້າເອງເປັນຄົນຖິ່ນຖານທາງບ້ານກຸນຂຸນ ເມືອງໂພນທອງ ແຂວງຈຳປາສັກເນາະ ເຊິ່ງອະດີດຂອງຄອບຄົວ ຫຼືວ່າອະດີດຂອງຂ້າພະເຈົ້າເອງເນາະ ກໍຄືວ່າຄອບຄົວນີ້ເປັນອາຊີບຄືເຮັດນາ ອາຊີບຫຼັກເລີຍແຫຼະເນາະ. ຖາມວ່າເຮັດນານີ້ເມື່ອຍບໍ່? ເມື່ອຍເນາະ. ເປັນອາຊີບໜຶ່ງທີ່ຂ້າພະເຈົ້າເຮັດມາແຕ່ນ້ອຍວ່າຊັ້ນຊະເນາະ ເຮັດໄຮ່ເຮັດນາ ຖືວ່າເປັນອາຊີບໜຶ່ງທີ່ ຖາມວ່າມັກບໍ່? ກໍບໍ່ໄດ້ມັກເນາະ ແຕ່ມັນເປັນຈຸດໜຶ່ງທີ່ພໍ່ແມ່ພາເຮັດ ກໍຈຳເປັນຕ້ອງໄດ້ເຮັດເນາະ ໃນໄລຍະ ເອີ້ນວ່າໄລຍະເວລາຈົນຮຽນຈົບ ມ.6 ວ່າຊັ້ນຊະເນາະ. ຖາມວ່າເຮັດໄຮ່ເຮັດນານີ້ ທຸກຄັ້ງເວລາຂ້າພະເຈົ້າຈົ່ມເນາະ ກັບພໍ່ກັບແມ່ ເພິ່ນກໍຈະບອກວ່າ ຖ້າລູກບໍ່ຢາກເມື່ອຍ ບໍ່ຢາກເຮັດໄຮ່ເຮັດນາ ບໍ່ຢາກລຳບາກຄືພໍ່ຄືແມ່ ກໍຄືທາງດຽວຄືຕ້ອງຕັ້ງໃຈຮຽນເນາະ ຕັ້ງໃຈຮຽນ ເພື່ອຮຽນຈົບມາ ເພື່ອຈະໄດ້ເປັນເຈົ້າເປັນນາຍ ຄືລາວບ່າວລາວສາວ ຫຼືວ່າບຸກຄົນທີ່ເພິ່ນມີວຽກ ມີອາຊີບເຮັດເນາະ. ກໍເປັນຈຸດໜຶ່ງທີ່ຂ້າພະເຈົ້າເອງນີ້ໄດ້ຖືກປູກຝັງມາຊະ ແລ້ວກໍໄດ້ຍຶດຕິດ ຄິດວ່າຖ້າເຮົາຢາກສະບາຍ ບໍ່ຢາກເຮັດໄຮ່ເຮັດນາ ຄືບິດໄຮ່ບິດນາ ຄິດຕອນນັ້ນຄືຕ້ອງບິດໄຮ່ບິດນາເທົ່ານັ້ນແຫຼະ ເພາະວ່າມັນເມື່ອຍເນາະ ກໍເລີຍຄິດວ່າຕົວເອງຕ້ອງຕັ້ງໃຈຮຽນ ຮຽນແລ້ວເພື່ອຈະໄດ້ມີວຽກເຮັດງານທຳ ຕ້ອງມີວຽກປະຈຳເປັນຂອງຕົວເອງ ຕອນນັ້ນເນາະ ກໍເລີຍຮຽນຈົບ ມ.6 ມີເປົ້າໝາຍຕອນນັ້ນຄື ອັນວ່າຢາກເຂົ້າເຮັດວຽກ ຄືຢາກເປັນຕຳຫຼວດເນາະ ຢາກເປັນຕຳຫຼວດ ເພາະວ່າເປັນວຽກໜຶ່ງທີ່ຂ້າພະເຈົ້າມັກວ່າຊັ້ນຊະເນາະ ກໍເລີຍໄປປຶກສາກັບລາວບ່າວ ລາວບ່າວບອກວ່າ ຕ້ອງໄປຮຽນວິຊາຊີບກ່ອນ ເພື່ອຈົບມາແລ້ວຄືເອີ້ນວ່າມີການຕຽມຊັ້ນໄດ້ເຂົ້າເຮັດວຽກ ອາດຈະໄດ້ຊັ້ນສູງຂຶ້ນວ່າຊັ້ນຊະເນາະ ຈາກປົກກະຕິຮຽນຈົບ ມ.6 ເຮົາອາດຈະໄດ້ຊັ້ນພຽງຊັ້ນ 2 ແຕ່ຖ້າຈົບຊັ້ນສູງ ອາດຈະໄດ້ເອີ້ນວ່າຊັ້ນວ່າທີ່ ຫຼື ຮ້ອຍຕີ ມັນກໍເລີຍເຮັດໃຫ້ໃຈຂ້າພະເຈົ້າເອີ້ນວ່າຢາກຮຽນວິຊາຊີບເນາະ ກໍເລີຍເລືອກສາຍຮຽນວິຊາຊີບໄປຮຽນຕໍ່ຄືສາຍໄຟຟ້າເນາະ ຢູ່ໂຮງຮຽນການຊ່າງ ຄືຮຽນເອີ້ນວ່າ 3 ປີ ໃນການຮຽນມຸ່ງໝັ້ນຕັ້ງໃຈ ເພາະຫຍັງ ເຮົາມີເປົ້າໝາຍຢາກໄດ້ໃບປະກາດ ເພື່ອຈະໄດ້ໄປຍື່ນເຂົ້າເຮັດວຽກເນາະ ກໍເລີຍເອີ້ນວ່າຮຽນຮອດປີທີ 3 ຍັງປະມານ 2 ເດືອນເນາະ ກຽມຈະຈົບ ແຕ່ຄືເອີ້ນວ່າກໍມີເອີ້ນວ່າຄວາມໂຊກດີອີກເທື່ອໜຶ່ງເນາະ ທີ່ໄດ້ມາຮູ້ຈັກກັບທຸລະກິດເຄືອຂ່າຍທາງເສັ້ນ ຈາກການແນະນຳຂອງອັບໄລນອງໄພ ໃນຂະນະທີ່ເພິ່ນມາລົມສູ່ລາວສາວຟັງເນາະ ເລື່ອງທຸລະກິດເຄືອຂ່າຍທາງເສັ້ນ ແຕ່ຂ້າພະເຈົ້າເອງກໍຍັງບໍ່ຮູ້ດອກວ່າທຸລະກິດທາງເສັ້ນນີ້ມັນເປັນທຸລະກິດແນວໃດ ເນື່ອງຈາກວ່າເຮົາບໍ່ໄດ້ເຄີຍໄດ້ຍິນ ບໍ່ເຄີຍໄດ້ຟັງນະ ວ່າເປັນທຸລະກິດທາງເສັ້ນ ເປັນທຸລະກິດເຄືອຂ່າຍນີ້ເຮັດແນວໃດ ບໍ່ເຂົ້າໃຈ ເພາະເອີ້ນວ່າບໍ່ຮູ້ມາກ່ອນເນາະ ແລ້ວກໍບໍ່ມີຄອບຄົວ ພໍ່ແມ່ບໍ່ໄດ້ເລົ່າສູ່ຟັງວ່າ ເຮັດທຸລະກິດນີ້ເປັນແບບໃດເນາະ ເພິ່ນກໍເລີຍມາລົມສູ່ລາວສາວຟັງ ແລ້ວຂ້າພະເຈົ້າເອງກໍເຂົ້າໄປຟັງນຳເພິ່ນ ເພິ່ນໄດ້ອະທິບາຍເລື່ອງແຜນການຕະຫຼາດ ເລື່ອງລາຍໄດ້ ເລື່ອງວິທີການສ້າງເຄືອຂ່າຍເນາະ ຂ້າພະເຈົ້າກໍຟັງເພິ່ນຕອນນັ້ນ ຄິດວ່າທຸລະກິດເຄືອຂ່າຍນີ້ ເຮົາຄິດວ່າຕ້ອງເປັນທຸລະກິດໜຶ່ງທີ່ຕ້ອງຫຼໍ່ຂາຍສິນຄ້າ ແລ້ວກໍເອົາລົດໃສ່ລົດຕູ້ ຫຼືວ່າໄປຫຼໍ່ຂາຍສິນຄ້ານະ ແບບເຂົາເຈົ້າໄປຂາຍໃນບ້ານ ແບບໄປຂາຍຄືເຊວຂາຍເຄື່ອງປະມານນີ້ ຄິດວ່າເຮົາໜ້າຈະເຮັດບໍ່ໄດ້ນະ ຄິດວ່າເນາະ ກໍເລີຍເອີ້ນວ່າປະຕິເສດໄປ ຄິດວ່າມັນຕ້ອງເປັນຄົນໜຶ່ງທີ່ມີຕົ້ນທຶນ ຄິດວ່າເປັນຄົນໜຶ່ງຕ້ອງ ເອີ້ນວ່າຕ້ອງຖະໜັດໃນດ້ານນັ້ນນະເນາະ ມັນກໍເລີຍເອີ້ນວ່າມີແນວຄວາມຄິດທີ່ແອນตี้ທຸລະກິດເຄືອຂ່າຍ ແຕ່ດ້ວຍຄວາມເພິ່ນໄດ້ໂທໃສ່ແມ່ຂ້າພະເຈົ້າເນາະ ໃນຂະນະທີ່ແມ່ນີ້ຄືເອີ້ນວ່າກຽມເງິນຊິຍື່ນເຂົ້າຕຳຫຼວດຢູ່ແລ້ວ ຫຼັກແສນກວ່າບາດເນາະ ຕອນນັ້ນ ກໍເລີຍວ່າລອງລົມກັບແມ່ຂ້າພະເຈົ້າ ກໍເລີຍບອກວ່າ ໃຫ້ລູກຊາຍມາຟັງເບິ່ງ ມາຟັງວຽກນຳເຮົາເບິ່ງວ່າຊັ້ນຊະ ເຊິ່ງມັນເປັນວຽກຄືກັນ ໃນຂະນະທີ່ເອີ້ນວ່າມັນກຳລັງຊິເຂົ້າເຮັດວຽກຢູ່ແລ້ວ ເພິ່ນກໍເລີຍໄດ້ໂທມາໃສ່ຂ້າພະເຈົ້າ ກໍລອງໄປຟັງເພິ່ນຄັ້ງໜຶ່ງຢູ່ສາຂາຄັງເຊັນເນາະ ໄປຟັງ ພໍດີໄປຟັງຄັ້ງທີສອງນີ້ ຄືເອີ້ນວ່າມັນເຮັດໃຫ້ເຮົານີ້ເຂົ້າໃຈ ເອີ້ນວ່າລະບົບເຄືອຂ່າຍຫຼາຍຂຶ້ນ ຄືມັນເປັນຈຸດໃດ ທຸລະກິດເຄືອຂ່າຍນະ ມັນເປັນພຽງແຕ່ປ່ຽນບ່ອນຈ່າຍ ຍ້າຍບ່ອນຊື້ ເພິ່ນບອກວ່າເນາະ ເຖິງເຮົາບໍ່ໄດ້ເຮັດທຸລະກິດຄັງເຊັນ ເຮົາກໍໜີຈາກເຄືອຂ່າຍບໍ່ໄດ້ ໜີຈາກເຄືອຂ່າຍບໍ່ໄດ້ຢູ່ດີ ເພາະຫຍັງ ສະບູ ແຟັບ ຢາສີຟັນ ຄຣີມອາບນ້ຳ ນ້ຳຢາລ້າງຈານ ທຸກວັນເຮົາໃຊ້ແມ່ນບໍ່ທ່ານ? ແມ່ນ. ຂ້າພະເຈົ້າກໍໃຊ້. ຖາມວ່າເຮົາໄປເຂົ້າຕຳຫຼວດນີ້ ເຮົາກໍໃຊ້ແມ່ນບໍ່? ແມ່ນ. ເຮັດວຽກຫຍັງເຮົາກໍໃຊ້. ແຕ່ຖາມວ່າ ໃນຂະນະທີ່ເຮົາໃຊ້ ເຮົາຈ່າຍເງິນ ຈ່າຍໄປ ແຕ່ເຮົາບໍ່ມີຜົນຮັບກັບຄືນ. ຂ້າພະເຈົ້າກໍເລີຍນຶກໄປ ໄດ້ເຂົ້າໃຈວ່າ ທຸລະກິດເຄືອຂ່າຍຄັງເຊັນມັນເປັນ ເອີ້ນວ່າ ພຽງບ່ອນຈ່າຍ ປ່ຽນບ່ອນຈ່າຍ ຍ້າຍບ່ອນຊື້. ພຽງແຕ່ເຮົາມາຫຸ້ນສ່ວນລະ ເອີ້ນວ່າ ໃຊ້ສິນຄ້າແລ້ວເຮັດໃຫ້ເຮົາມີລາຍໄດ້ຄືເກົ່າ. ທີ່ຈິງແລ້ວມັນບໍ່ກ່ຽວກັບເຮົາເຮັດວຽກຫຍັງ. ຖາມວ່າຖ້າເຮົາຕ້ອງການຜົນລັບຈາກຄັງເຊັນ ລາຍໄດ້ຫຼັກໝື່ນຫຼັກແສນ ເຮົາຈຶ່ງເລືອກວ່າ ມັນເປັນອາຊີບອີກອາຊີບໜຶ່ງ ແມ່ນບໍ່ທ່ານ? ຂ້າພະເຈົ້າກໍເລີຍເຂົ້າໃຈວ່າ ສະແດງວ່າມັນບໍ່ກ່ຽວກັນແຫຼະ. ຖ້າມື້ໜຶ່ງເຮົາເປັນພະນັກງານເປັນຕຳຫຼວດ ເຮົາກໍໃຊ້ຢູ່ແລ້ວສະບູແຟ້ບຢາສີຟັນ. ໃນຂະນະທີ່ເຮົາຍັງບໍ່ທັນເຂົ້າເຮັດວຽກນີ້ ຍັງບໍ່ທັນເສຍເງິນຈັກແສນບາດເລີຍ ລອງເບິ່ງ. ຂ້າພະເຈົ້າເລີຍຕັດສິນໃຈໂທໄປບອກແມ່ວ່າ ຊິລອງສຶກສາຄັງເຊັນເບິ່ງນຳອັບໄລໜຸ່ມໄພ ນຳແມ່ໜຸ່ມໄພ ໃນຂະນະທີ່ເລີ່ມຕົ້ນມະຫາສານ ຊິລອງເບິ່ງຈັກ 5 ເດືອນ ຫຼື ປີໜຶ່ງ. ຖ້າເຮັດ 5 ເດືອນ ຫຼື ປີໜຶ່ງບໍ່ໄດ້ ເຈົ້າກຽມເງິນໄວ້ ຄືຂ້ອຍຕ້ອງເປັນຕຳຫຼວດຢ່າງດຽວ. ບອກກັບແມ່ແບບນັ້ນເນາະ ແມ່ກໍເລີຍບອກວ່າ ໂອເຄ ລອງເບິ່ງ. ຂ້າພະເຈົ້າເລີຍຕັດສິນໃຈລອງເບິ່ງ ເພາະຈັ່ງໃດເຮົາກໍເອີ້ນວ່າຈະເສຍເງິນຢູ່ແລ້ວຫັ້ນນະ. ກໍຄິດອີກມຸມໜຶ່ງ ຄືເຮົາກໍບໍ່ຢາກເສຍເງິນຢູ່ແລ້ວ. ຖ້າມັນມີວຽກທີ່ດີແບບນີ້ ເຮັດໃຫ້ເຮົາມີໄດ້ເດືອນໜຶ່ງຫຼັກໝື່ນຫຼັກແສນ ເຮັດໃຫ້ເຮົາລວຍໄດ້ ເຮົາກໍບໍ່ຈຳເປັນຕ້ອງໄປເຮັດວຽກອື່ນ ແມ່ນບໍ່? ເນາະ ກໍເລີຍຄິດແບບນີ້ນະ ກໍເລີຍລອງເບິ່ງ ໃຊ້ໄລຍະເວລາ 5 ເດືອນເນາະ 5 ເດືອນ ຂ້າພະເຈົ້າເອີ້ນວ່າເຂົ້າມາຮຽນຮູ້ລະບົບ ເຂົ້າມາພັດທະນາຕົວເອງ ແລ້ວເອີ້ນວ່າແນະນຳທຸລະກິດ ແນະນຳຮູບແບບທຸລະກິດ ຮ່ວມກັບແມ່ທີມກັບທີມງານເນາະ. ກໍເລີຍເອີ້ນວ່າໃຊ້ໄລຍະເວລາ 5 ເດືອນເທົ່ານັ້ນ ເຮັດໃຫ້ຂ້າພະເຈົ້າເອງເປັນຕຳແໜ່ງຜູ້ຈັດການຂັ້ນໜຶ່ງ ມີລາຍໄດ້ເດືອນໜຶ່ງ 7,300 ກວ່າບາດ. ແລ້ວເຮັດໃຫ້ເຮົາມີລາຍໄດ້ ເຮັດໃຫ້ເຮົາເຂົ້າໃຈໃນຮູບແບບທຸລະກິດ ແລ້ວໄດ້ສຶກສາເຂົ້າໃຈວ່າ ຖ້າເຮົາຢາກຈະປະສົບສຳເລັດໃນຊີວິດ ຢາກມີຄວາມສຸກ ເຮົາຕ້ອງເລືອກວຽກໃດ ໄດ້ມາສຶກສາເອີ້ນວ່າວຽກເງິນ 4 ລ້ານ ງານ 4 ປະເພດ ເຊິ່ງໄດ້ເຮັດໃຫ້ເຮົາຮູ້ວ່າອາຊີບໃດທີ່ເຮັດໃຫ້ເຮົາມີຄວາມສຸກ ອາຊີບໃດທີ່ເຮັດໃຫ້ເຮົາເອີ້ນວ່າພໍແຕ່ຊີວິດຢູ່ລອດເນາະ. ຄືເອີ້ນວ່າ ກໍເລີຍເຮົາເລີຍມອງໄປວ່າ ອາຊີບທີ່ເຮັດໃຫ້ເຮົາຢູ່ລອດ ຄືອາຊີບທີ່ວຽກບ່ອນເຮົາມີເປົ້າໝາຍເມື່ອກ່ອນ ທີ່ເຮົາຢາກຈະເປັນ ແຕ່ມັນພຽງແຕ່ຄືເອີ້ນວ່າເຮັດໃຫ້ເຮົາຢູ່ລອດ ແຕ່ບໍ່ເຮັດໃຫ້ເຮົາມີອິດສະຫຼະພາບ ຄືເອີ້ນວ່າອາຊີບຕົວເອງ employee ຄືລູກຈ້າງ ຄືມີຄົນກຳນົດເງິນກຳນົດເວລາໃຫ້ເຮົາ. ປຽບເໝືອນທີ່ຂ້າພະເຈົ້າກໍໄດ້ຄິດຍ້ອນໄປວ່າ ລະຫວ່າງເຮົາເຮັດວຽກມາເກືອບ 20 ກວ່າປີ ຫາລົດໃຫຍ່ຂີ່ຄັນໜຶ່ງກໍຍັງຍາກ. ມັນກໍເລີຍໄດ້ຄິດໄປເບິ່ງສ່ວນນີ້ ແລ້ວມາເບິ່ງເອີ້ນວ່າບຸກຄົນທີ່ສ້າງທຸລະກິດເຄືອຂ່າຍ ໃຊ້ໄລຍະເວລາບໍ່ພໍເທົ່າໃດປີ ໃຊ້ໄລຍະເວລາ 5 ປີ ຫຼື 10 ປີ ເຂົາເຈົ້າກໍມີເອີ້ນວ່າຊີວິດດີຂຶ້ນ ໄດ້ໄປທ່ຽວຕ່າງປະເທດຫຼາຍປີ ຫຼາຍປະເທດ ໄປທຸກປີ ມີອິດສະຫຼະພາບທາງດ້ານເງິນ ຊື້ລົດໃຫຍ່ຂີ່. ຂ້າພະເຈົ້າກໍເລີຍເອີ້ນວ່າຕ້ອງຕັດສິນໃຈແລ້ວ ຄືເຮົາຕ້ອງເລືອກເສັ້ນທາງເສັ້ນໃດເສັ້ນໜຶ່ງເພື່ອເປົ້າໝາຍຂອງເຮົາເນາະ. ຫຼັງເອີ້ນວ່າທີ່ຂ້າພະເຈົ້າເຫັນເສັ້ນທາງນີ້ເນາະ ໄດ້ເອີ້ນວ່າເຫັນບຸກຄົນທີ່ສຳເລັດ ກໍເລີຍເລືອກທຸລະກິດຄັງເຊັນ ຄືບໍ່ໄປເຮັດເອີ້ນວ່າວຽກປະຈຳເນາະ ຄືເລືອກທຸລະກິດຄັງເຊັນເຮັດເປັນອາຊີບ. ປັດຈຸບັນນີ້ຄືເຮັດຄັງເຊັນເປັນອາຊີບເນາະ ໃຊ້ໄລຍະເວລາຄືເອີ້ນວ່າລວມກັນປັດຈຸບັນນີ້ຄືເອີ້ນວ່າໃຊ້ເວລາພຽງ 2 ປີນະທ່ານ ເປັນຕຳແໜ່ງເປີສະຕາເນາະ ລວມກັນມາກໍຄື 3 ປີ 3 ປີ ແລ້ວກໍຕັດສິນໃຈເຮັດຄັງເຊັນເຕັມຮ້ອຍເນາະ ໃນເອີ້ນວ່າຕົ້ນໆປີ 2020 ໃນເດືອນ 3 ວັນທີ 30 ຕ້ອງບັນລຸຕຳແໜ່ງເອັມມາລອນຢ່າງແນ່ນອນເນາະ. ກໍຕິດຕາມ ຂໍຝາກຄຳຄົມ ເພິ່ນບອກວ່າຄວາມທຸກບໍ່ແມ່ນກຳມະພັນ ຄວາມຝັນຄືພະລັງອັນແຮງກ້າ ຄວາມສັດທາແມ້ແຕ່ຟ້າບໍ່ກາດກັ້ນ ຢູ່ທີ່ຕົວເຮົາເທົ່ານັ້ນ ຢ່າໄປໂທດຄົນອື່ນບໍ່ດີ. ເລີ່ມຕົ້ນກັບທຸລະກິດເຄືອຂ່າຍຄັງເຊັນເຄັນໂກມື້ນີ້ ອີກ 2 ຫາ 5 ປີ ເຮົາໄປທ່ຽວຕ່າງປະເທດ ແລະ ມີຄວາມສຸກນຳກັນເນາະ. ຂໍຄືນເວທີໃຫ້ MC. ຂໍສຽງປົບມື.